ສົ້ມລຽບຮ້ອຍ ຕຳໝາກແຕງ ຕຳໝາກແຕງ ອາຫານບ້ານໆ ໜ້ອຍດຽວ ອີ່ມບໍ່? ອີ່ມບໍ່? ກິນຜູ້ດຽວບໍ່? ໂດຍ ເອົາ ເອົາ ຕຳໝາກແຕງ ກິນເຂົ້າຕຳໝາກແຕງ ຕຳໝາກແຕງ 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 ສະບາຍດີເດີ ສະບາຍດີ ສະບາຍດີບ່າວໂກ ສະບາຍດີ ກິນເຂົ້າ ສະບາຍດີເດີ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເນາະ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມພີ່ນ້ອງ ມື້ນີ້ກະມາກັບບ່າວໂກອີກພີ່ນ້ອງ ມາອັບເດດທາງນ້ອງນ້ອຍກັບນ້ອງໃໝ່ພີ່ນ້ອງ ກ່ອນເລີຍ ໃຫ້ບ່າວໂກ ກິນເລີຍ ກິນເລີຍ ກິນເລີຍພີ່ນ້ອງ ບ່າວຊາຍກິນມາແລ້ວແຕ່ເຮືອນ ອ້າຍກິນແລ້ວບໍ່? ຮະ? ເຂົ້າ ໄປກິນເຂົ້າທ່ຽງເດ້ ເຂົ້າເຊົ້າແມ່ນເຂົ້າທ່ຽງ ຢູ່ເຮືອນປ້າ ໄປບໍ່ທັນກັນນະ ຫຶ? ອັນນັ້ນລະເມືອ ແມ່ພິມລະເມືອ ລະເມືອແຕ່ເຊົ້າເດ້ 7 ໂມງເຊົ້າ ແຕ່ເຊົ້າເລີຍ ບ່າວນົງເກືອບບໍ່ທັນຄືກັນ ບ່າວນົງລາວໄປນອນສວນລະ ເພິ່ນສວນ ໄປນອນ ເຮືອນໃໝ່ຫວາ ເຮືອນໃໝ່ລະ ກິນແມ ບໍ່ຫິວ ຊິກິນດີໆບໍ່ ຫຼືຊິໃຫ້ປ້ອນ ຢູ່ນັ້ນເດ້ມັນເປັນ ແນວນັ້ນ ໂອເຄ ພີ່ນ້ອງເອີຍ ຖ່າຍໄປ 10 ນາທີ ໂທລະສັບຕັດລົງມາ 1 ນາທີ ຖ່າຍ ກະຍ້ອນໂທລະສັບມັນບໍ່ນະ ໃສ່ເລີຍ ໃສ່ເລີຍ. ອີກຫຼາຍແມ່ນ ເບື້ອງຫັ້ນບໍ່ ມັນບ່ອນນັ້ນນະ. ໂອເຄ ລຽບຮ້ອຍພີ່ນ້ອງ ສວຍ ນ້ອງໃໝ່ແກງເຫັດຕໍ່ອີກ. ມີແຕ່ເຫັດກິນ ແກງເຫັດ. ໂອເຄພີ່ນ້ອງ ມາເບິ່ງທາງບ່າວໂກ້ອີກພີ່ນ້ອງ ບ່າວໂກ້ຊິກົກໄມ້ຕໍ່ ແກງບໍ່? ນີ້ ແມ່ນ ແຕ່ມັນໂຄ້ງແທ້. ແຕ່ວ່າໂກ້ກົກໄມ້. ຄືຢູ່ເດ້ພີ່ນ້ອງເອີຍ. ຮ້ອຍ ໂອ້ ກົບບັດເຫື່ອອອກເລີຍ. ແມ່ແປ້ນບໍ່ຊື່ນະ. ໂອເຄຢູ່ບໍ່? ແປ້ນກໍຄົດຊ້າຍຄົດຂວາ. ຄືໄດ້ບໍ່ ບໍ່ຊາຍ? ໄດ້ຢູ່ ໄດ້ຢູ່. ຄື ໝາກ 10 ປັບ ໝາກ 20 ເລີຍ. ສະບາຍດີບ່າວມິກ. ສະບາຍດີ. ໂອ້ຍ ສະບາຍດີກ້ອງຊະນະ ປັບ ໝາກ 20 ເລີຍ. ຈັກແຜ່ນນັ້ນໄດ້? ຮະ? ແຜ່ນ 10 ເລີຍ. ໂອ້ຍ ໄດ້ ເຈົ້ານັ້ນແມ່ນເບິດເລີຍ. 10 ແຜ່ນເລີຍເດ້ ແປັບດຽວນະລຸ້ນນີ້. ກໍຈະຢ້ານສາຍມັນເນາະ ເອົາສາຍອັນນີ້ເລີຍ. ສາຍໜ້ອຍຫຼາຍ. ເອີ ມັນຮ້ອນ ມັນຮ້ອນ ມັນສະບາຍ. ລຸ້ນນີ້ຂອງແທ້ ແປັບດຽວ 10 ແຜ່ນ. ເມື່ອຍແລ້ວ ນ້ອງເອີຍ. ເມື່ອຍແລ້ວ ຫຼາຍແຜ່ນເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ ສະບາຍດີເດີ ບ່າວມິກ. ສະບາຍດີ. ກຳລັງມາບໍ່? ບ່າວມິກກຳລັງມາ. ໄມ້ ພີ່ນ້ອງເອີຍ ຊອຍ ລູກຊອຍເພິ່ນພຸ້ນ ເພິ່ນທາງເພິ່ນຍັງຕັດຫຼັງຄາແດ່ ຢູ່ຫຼັງຄາພຸ້ນ. ປູ ມື້ນີ້ເພິ່ນປູເດ້ມື້ນີ້. ນີ້ເຫັນໄໝ ເມື່ອຍພີ່ນ້ອງເອີຍ. ຄົນຂະຫຍັນຢູ່ທີ່ໃດກໍລຳບາກ. ຄົນຂະຫຍັນຢູ່ທີ່ໃດກໍລຳບາກເນາະ. ບັດຄົນອັນນັ້ນເດ້ ຄົນຂີ້ກຽດຢູ່ທີ່ໃດກໍສະບາຍ. ໂອ້ ແມ່ນບໍ່? ໃສ່ນ້ຳ ເມື່ອຍເດ້ ບໍ່ໂກ້ນີ້ ຫິວນ້ຳເດ້ນີ້. ໂອ້ ມີນ້ຳກິນ ນ້ຳເຢັນໆເນາະ ນ້ຳເຢັນໜ້ອຍ ນ້ຳເຢັນໆ ຈາກ ເດ້ ເປັນຫຍັງເຂົານະ? ບໍ່ເປັນຫຍັງ ມີແຮງ ແຕ່ວ່າຢ່າລືມໄປ ຢ່າ ແຕ່ວ່າມັນຮ້ອນແລ້ວມັນຊິໄໝ້ຫຍັງ ພໍໃສ່ອັນນີ້ມັນໜ້ອຍເດ້ ໜ້ອຍດີເນາະ. ເອີ ພໍຈັກຕົວນີ້ມັນກໍແຫ້ງ. ຂ້ອຍເຮັດໄປນຳ ໜ້ອຍໆ ມີຢູ່ທີ່ອັນນັ້ນ ຊ່າງໃດ ຊ່າງວ່າ ເຂົາເອີ້ນວ່າ ມັນງັບໄວ້ຫັ້ນເດ້. ຂອບໃຈເດີ. ນີ້ ເພາະວ່າມັນລາຍມັນນ້ອຍເນາະ ຖ້າເຮັດວຽກອັນນີ້ ຈັກຕົວນີ້ມັນກິນໄຟແຮງເດ້. ແຮງແລ້ວ ໄຟແຮງແລ້ວ ມັນຮ້ອນ. ແຕ່ວ່າສາຍນຳຄໍເຂົາຈະບໍ່ເປັນຫຍັງ ສາຍຕົວນີ້ ສາຍໃຫຍ່ເລີຍເນາະ. ຢູ່ສາຍນ້ອຍ ສາຍຕໍ່ຢູ່ນີ້ເດ້. ອັນນີ້ມັນເປັນສາຍທອງ ສາຍຫຍັງນີ້ແຫຼະ ນ້ອຍໆ ມັນຮ້ອນ ຮ້ອນລະໄໝແລ້ວເດ້ຂ້ອຍ. ຄືຢູ່ເຮືອນຂ້ອຍເອົາສາຍອັນນີ້ແຫຼະໄປຕໍ່ຈັ່ງຊັ້ນເດ້ ນັ້ນນະ ບໍ່ໄດ້ໄປສຽບໝໍ້ສຸກີ້. ໄປເບິ່ງນ້ອງນ້ອຍກັບນ້ອງໃໝ່ເຮັດຂົ້ວໄກ່ໃຫ້ກັບນາຍຊ່າງພີ່ນ້ອງ. ເຮັດໄກ່ບໍ່? ຕົກໃຈ ເຮັດໄກ່. ຕົກໃຈພີ່ນ້ອງເອີຍ. ເຮັດໄດ້ແລະໃສ່. ໂດຍ. ເຮັດກັບເຂົ້າພີ່ນ້ອງ. ເຮັດຂອງກິນ ໄກ່ເບົາໂກຊື້ມາ ມາເຮັດໃຫ້ຊ່າງກິນ. ມີຈະຖິ້ມໃສ່ແກງ ນີ້ ພຸ້ນ ຊ່າງກະປູ ປູອັນນັ້ນ ໄປເບິ່ງອັນເດີ ປູແປ້ນ ໄປເບິ່ງເຮັດ ມັນບໍ່ພໍດີຍັງປຸງເລີຍ. ໄປໃສ? ຂຶ້ນໄປເຮືອນໄປເບິ່ງ ເບິ່ງເຫັດບໍ່? ໄປ ໄປເບິ່ງແກງເຫັດນ້ອງໃໝ່ ແກງປະ. ຕອນນ້ອງໃໝ່ຍັງເຮັດໄກ່ຢູ່ບໍ່? ໂອ້ ພີ່ນ້ອງເອີຍ ເຮັດກິນລໍຖ້າຊ່າງ ນ້ອງໆເພິ່ນກະ ເພື່ອຊ່າງກິນເຂົ້າແລງ ກິນເຂົ້າແລງແລ້ວກະ ເພິ່ນກະຊິໄດ້ອອກເດີນທາງເນາະ. ໂດຍ. ພີ່ນ້ອງ ແກງເຫັດ ອາຫານບ້ານໆ ພີ່ນ້ອງເອີຍ ຢູ່ນີ້ ແກງເຫັດ ຕຳໝາກຖົ່ວ ຕຳໝາກແຕງ ປຸງເລີຍ. ສຸກແລ້ວບໍ່? ໂອ້ ແກງເຫັດພີ່ນ້ອງເອີຍ. ໂອ້ ສຽງລົດພີ່ນ້ອງ ລົດໃຫຍ່ ມີແຕ່ລົດໃຫຍ່ ໂອ້ຍ ແຊງກັນ ເປັນຕາຢ້ານເດ້ພີ່ນ້ອງເອີຍ ແຄມທາງອີກນີ້ ເປັນຕາຢ້ານ. ນີ້ ນ້ອງໃໝ່ເຮັດໄກ່ພີ່ນ້ອງເອີຍ ຂົ້ວໄກ່ ແຕ່ວ່າຖ່າຍໄປບໍ່ໄດ້ເດີພີ່ນ້ອງ ຂໍໂທດຂໍອະໄພ ເພາະວ່າມັນເປັນເນື້ອພີ່ນ້ອງເອີຍ. ບ່າວຊາຍກໍບໍ່ກ້າຖ່າຍພີ່ນ້ອງ ເພາະວ່າຊ່ອງຍັງໃໝ່ໆ ພີ່ນ້ອງເອີຍ. ເຮັດຊົ່ວບໍ່ ຫຼືແກງ? ຊົ່ວ. ຄືບໍ່ຕົ້ມເລີຍແບບນັ້ນ? ຕົ້ມເລີຍແບບນີ້ແຫຼະ. ໂອ້ ໂອເຄ ໂອເຄ ຕົ້ມເລີຍ ຕົ້ມເລີຍ ຕົ້ມ. ບ່າວໂກ້ເພິ່ນຍັງໄປລົດຄລິບເດີ ເພິ່ນໄປລົດຄລິບ. ເອົານ້ຳບໍ່? ຕັກນ້ຳພີ່ນ້ອງ ເພາະວ່ານ້ຳມັນຕັກເທື່ອລະຕຸກ ເທື່ອລະຕຸກ ເອົາຂຶ້ນມາພີ່ນ້ອງ ມັນບໍ່ມີອ່າງ ບໍ່ມີກະຊາມໃສ່ ກໍໄດ້ຕັກເທື່ອລະອັນ ເທື່ອລະຕຸກ ເທື່ອລະຕຸກຂຶ້ນມາພີ່ນ້ອງເອີຍ. ໂອເຄ ໄປເບິ່ງນ້ອງໃໝ່ເຮັດແນວຢູ່ແນວກິນໃຫ້ຊ່າງພີ່ນ້ອງ. ນ້ອງໃໝ່ນີ້ເປັນເດ້ເນາະ ເຮັດກິນເນາະ ພໍເປັນຢູ່ແຕ່ວ່າ ອໍ ເພິ່ນຊິເຮັດຊົ່ວໄກ່ພີ່ນ້ອງ ໃຫ້ຊ່າງ. ເນາະ. ຂົ້ວໝາກເຜັດພີ່ນ້ອງ. ແບບຖະໜັດເລີຍໂລດ ນັ່ງແບບຖະໜັດເລີຍ ແບບໃດຖະໜັດເຮັດເລີຍ ເຮັດກິນເຮັດຢາກ. ເອົາ ພີ່ນ້ອງເບິ່ງນ້ອງໃໝ່ເດີພີ່ນ້ອງ ເຮັດກິນ ເຮັດກິນໃຫ້ຊ່າງພີ່ນ້ອງເອີຍ. ນີ້ໝາກພິກ ຂອງພິກ ຂອງພິກເຮັດຊົ່ວໄກ່ເນາະ ໃສ່ຊົ່ວໄກ່ພີ່ນ້ອງເອີຍ ຕອນແລງໆເນາະ. ແຕ່ວ່າອ້າຍບ່າວໂກເພິ່ນໄປໂຫຼດຄລິບຢູ່ເຮືອນສາວນິດພີ່ນ້ອງ ເພາະວ່າຢູ່ນີ້ສັນຍານມັນບໍ່ຢາກແຮງປານໃດພີ່ນ້ອງ ເພິ່ນກໍເລີຍໄປໂຫຼດຄລິບກ່ອນ. ບ່າວຊາຍກໍເລີຍອັບເດດນ້ອງໃໝ່ກັບນ້ອງນ້ອຍເຮັດກິນ ຖ້າລໍທີມງານພີ່ນ້ອງເອີຍ. ແຕ່ວ່າທີມງານເຮົາຍັງ ອັນນັ້ນ ອ້າຍບ່າວຕູນກັບອ້າຍບ່າວເຈັບລົງໄປບ້ານແບງພີ່ນ້ອງເອີຍ. ແຕ່ຈັກໜ້ອຍເພິ່ນກໍຊິຂຶ້ນມານີ້ ເພິ່ນວ່າຊິມາປຶກສາເລື່ອງລາວພີ່ນ້ອງ ວ່າງົບໃດງົບໃດ ທາງອ້າຍໆ. ແລະບ່າວຊາຍນີ້ກໍຊິໄດ້ອັບເດດທັງນ້ອງນ້ອຍ ແລະກໍນ້ອງໃໝ່ ລໍຖ້າພີ່ນ້ອງ ຖ້າທີມງານມາ. ທີມງານຍັງໄປໂຫຼດຄລິບ ບ່າວໂກກັບບ່າວມິກ ອ້າຍບ່າວເຈັບລົງບ້ານແບງ ບ່າວຊາຍຖ່າຍກັບນ້ອງ ເຮັດຕົ້ມໄກ່ ຊົ່ວໄກ່ແຫຼະພີ່ນ້ອງ ຊົ່ວໄກ່ແຊບໆ ພີ່ນ້ອງ. ພີ່ນ້ອງມາເຮົາ ມັນຍັງບໍ່ທັນດຶງພີ່ນ້ອງ ມັນເຫົ່າ. ນ້ອງໃໝ່ຕົ້ມໄກ່. ເພື່ອມັນຊິສຸກກະຊິເປັນມັນດົນພີ່ນ້ອງເອີຍ ຄລິບຊິຍາວ. ແຕ່ມີແຕ່ໃຫ້ນ້ອງໃໝ່ເພິ່ນຕົ້ມໄກ່ແລ້ວກະບ່າວຊາຍກະຊິໄດ້ຈົບຄລິບພີ່ນ້ອງເອີຍ ເພາະວ່າລໍຕົ້ມໄກ່ມັນກະຊິດົນຊິນານພີ່ນ້ອງເອີຍ ຄລິບມັນກະຊິຍາວພີ່ນ້ອງ ເພື່ອຕົ້ມໄກ່ສຸກ. ນີ້ກໍຂົ້ວໝາກພິກກ່ອນພີ່ນ້ອງ. ພີ່ນ້ອງເອີຍ ຂົ້ວໝາກພິກ ນ້ອງໃໝ່ຕົ້ມໄກ່ພີ່ນ້ອງ. ໂອເຄພີ່ນ້ອງ ມີແຕ່ນ້ອງໆເພິ່ນເຮັດກິນ. ດຽວບ່າວຊາຍຈົບຄລິບກ່ອນເດີ ນ້ອງນ້ອຍ ນ້ອງໃໝ່. ໂອເຄ ບ່າວຊາຍຈົບຄລິບກ່ອນເດີ ຂອບອົກຂອບໃຈຫຼາຍເດີ ທີ່ໃຫ້ຖ່າຍຄລິບ ໂດຍ ຂອບອົກຂອບໃຈ. ໂອເຄພີ່ນ້ອງ ໂດຍ ບາຍບາຍເດີ. ໂອເຄພີ່ນ້ອງ ນ້ອງເພິ່ນກະຊິຕົ້ມໄກ່ພີ່ນ້ອງເອີຍ ເພາະວ່າຄັນຊິຖ່າຍມັນກະຊິດົນພີ່ນ້ອງເອີຍ. ກະມີແຕ່ວ່າບ່າວຊາຍກະຊິໄດ້ຈົບຄລິບໄປພ້ອມໆ ພີ່ນ້ອງເອີຍ. ໂອເຄພີ່ນ້ອງ ກ່ອນອື່ນກະຂໍມົກຂອບໃຈເດີພີ່ນ້ອງ ທັງພໍ່ໆແມ່ໆ FC ສູ່ໆຄົນພີ່ນ້ອງ ທີ່ເຂົ້າມາຕິດຕາມຊົມຊ່ອງບ່າວຊາຍຕັ້ງແຕ່ຕົ້ນໆມາ ກະຂໍໃຫ້ພໍ່ໆແມ່ໆ FC ທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດົມປາດຖະໜາ. ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆຂຶ້ນໄປ ປີໃໝ່ພີ່ນ້ອງເອີຍ. ອ້າວ ຄລິບນີ້ບໍ່ມີຫຍັງຫຼາຍພີ່ນ້ອງ ກໍມີແຕ່ໄວ້ພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ. ພໍ້ກັນໃໝ່ຄລິບໜ້າພີ່ນ້ອງ.